ເຫື່ອກໍລົງດີເດ້ທຸກຄົນ. ນີ້ ຫ້ອຍເໝັນຫ້ອຍຮ້ອນນີ້ລົງທຸກຄົນເອີຍ. ສະບາຍດີທຸກຄົນ ສະບາຍດີຕອນແລງນະ ສະບາຍດີເບິດທຸກຜູ້ທຸກຄົນເນາະ ບໍ່ວ່າແຕ່ຊິເປັນຝັ່ງລາວ ແລະ ຝັ່ງໄທນະ ຍິນດີເຂົ້າສູ່ຊ່ອງນາຍພານຄືເກົ່າເນາະ. ມື້ນີ້ເຮົາກໍຊິເຂົ້າປ່າເຂົ້າດົງທຸກຄົນເອີຍ ເຂົ້າຕອນແລງມື້ນີ້ ຖືວ່າໄຕ່ຕາກັນເລີຍເນາະ ໄປກັນສາມຄົນນີ້ແຫຼະ. ນີ້ບ່ອນອັນຕະລາຍທຸກຄົນເອີຍ ຍາມຝົນນີ້ກໍລົດໄຖເກືອບໄປບໍ່ຢາກໄດ້ເລີຍ. ນີ້ ນີ້ແຫຼະບ້ານນອກເຮົາທຸກຄົນເອີຍ ຈະເປັນແນວນີ້ເນາະ. ໃຊ່ລະ ແລ້ວລະບໍ່? ໂອ້ຍ ສະມາກຳລັງນຸ່ງສົ້ງຫົ່ມເສື້ອບາດນີ້ ແມ່ນຟັກໄຂ່ແລ້ວບໍ່? ໄປ ບາດມາເຮືອນພານໝອງໜຶ່ງ ໂອ້ ຮັບເອົາເພິ່ນ ເອົາເຄື່ອງມາສົ່ງເພິ່ນ ໄປກ່ອນ ນີ້ ເຮືອນພານໃຫຍ່ນີ້ກະເປັນຮູບເປັນຮ່າງເລີຍທຸກຄົນເອີຍ ນີ້ ທີ່ນາຍພານ ແລ້ວກະທີມງານ ແລ້ວກະເບິດທຸກຄົນແຫຼະ ມາຊ່ອຍກັນຍົກກັນຍໍ. ໂອ້ ງາມເດ້ທຸກຄົນ ນີ້ ນີ້ ຊົງເຮືອນພານໃຫຍ່ ງາມ. ເຈົ້າຂອງເພິ່ນຂຶ້ນພູຕັ້ງແຕ່ມື້ພຸ້ນ ຍັງບໍ່ທັນລົງມາເລີຍ ພຸ້ນແຫຼະ ຊິຂຶ້ນໄປນຳເພິ່ນຢູ່ເທິງພຸ້ນ ຈັກເພິ່ນມານບັກເວີແລ້ວບໍ່ຈັກປານນີ້. ຕອນນີ້ເຮົາກໍມາຮອດຕີນພູແລ້ວທຸກຄົນເອີຍ ໂອ້ຍ ຮ້ອນເປັນຮ້ອນເລີຍ. ເອົາ ນັ່ງພັກຜ່ອນກ່ອນຈັກໜ່ອຍຈັ່ງຊິໄປທຸກຄົນ. ເອົາ ຕອນນັ້ນມັນບໍ່ຢາກ ຕອນນີ້ມັນກໍຊິຢາກແຫຼະເນາະ. ເດີນທາງຕໍ່ບາດນີ້ທຸກຄົນ. ກຳລັງວິດຫຼັງພູທຸກຄົນເອີຍ. ໂອ້ ເມື່ອຍເປັນເມື່ອຍເລີຍ ເຫື່ອແຕກເຫື່ອແຕນ ອາກາດກໍເລີ່ມຮ້ອນແລ້ວເດ້ທຸກຄົນ. ເອົາ ເຮົາກໍຊິພັກຜ່ອນກ່ອນ ຈັ່ງຊິຄ່ອຍເດີນຕໍ່ນະ ປະມານ 10 20 ນາທີພຸ້ນແຫຼະເນາະ ປະມານ 2 ທຸ່ມພຸ້ນແຫຼະ ຈັ່ງຊິເດີນ. ເມື່ອຍແຮງອີ່ຫຼີ. ຜ່ານໝອງຂຶ້ນມາກໍ ໂອ້ ຈັບໂທລະສັບແຊັດຕິ້ງຫາເມຍຢູ່ເດ້. ຄົນມີຄວາມຮັກ. ໄດ້ເມຍງາມແນວນັ້ນແຫຼະ. ໄປ ບາດນີ້ ຫຼັງຈາກເຮົານັ່ງພັກຜ່ອນເຫິງເຕີບແລ້ວທຸກຄົນ ຕອນນີ້ກໍເວລາເຮົາກໍປະມານ 2 ທຸ່ມແລ້ວນະ. ໂອ້ ກວ່າຊິຮອດຖຽງນານ້ອຍເຮົາທຸກຄົນເອີຍ. ຈຸດໝາຍປາຍທາງເຮົາກໍຄືຖຽງນານ້ອຍນະ. ມື້ນີ້ກໍສາມຄົນຄືເກົ່າ ແລະ ນາຍພານ ພານໝອງ ແລະ ກໍບ່າວເປົາຄືເກົ່າທຸກຄົນ. ພຸ້ນແຫຼະ ຊິໄປຫາພານໃຫຍ່ກັບບ່າວສັນຍາ ເພິ່ນຢູ່ຖຽງພຸ້ນແຫຼະທຸກຄົນ. ເພິ່ນຂຶ້ນກ່ອນ ເພິ່ນເອົາລົດຂຶ້ນນະ. ຕອນນີ້ເຮົາກໍເລີ່ມເຂົ້າສູ່ດົງໃຫຍ່ແລ້ວນະທຸກຄົນ ດົງໜອງອຽນນະ. ຖືວ່າດົງນີ້ກະໝູເຫຼັ້ນນະ ຕາມທາງ ໄປມາໄປມາ ໂອ້ຍ ມັນເຫຼັ້ນ ເຫຼັ້ນຂະໜາດຕາມທາງເສັ້ນນີ້ທຸກຄົນ. ເຮົາໄປຖ້ຽວກ່ອນ ເຮົາກໍພໍ້ຕາມທາງເສັ້ນນີ້ແຫຼະທຸກຄົນ. ເອົາ ໄປລຸ້ນກັນບາດນີ້ທຸກຄົນ. ພັກຜ່ອນກ່ອນທຸກຄົນ ກຳລັງມາຮອດເຄິ່ງທາງນະ. ໂອ້ ເຈັບເບິດບ່າທຸກຄົນເອີຍ. ເອົາ ພັກຈັກ 10 20 ນາທີ ຈັ່ງຊິເດີນທາງຕໍ່ນະ. ກໍຄືມື້ນີ້ກໍຊິບືນຮອດຖຽງເຮົາພຸ້ນແຫຼະມື້ນີ້. ທີມງານເຮົາ ໂອ້ ເຫັນຮອດເດືອກດິ້ນໄກ່ເດີ ຜ່ານໝອງເຮົານັ້ນ ຄືວ່າຫຼິ້ນການ ວ່າຫຼິ້ນການ ເຖົ້າແຮງແລ້ວເດ້ນີ້ ເບິ່ງ ວ່າ ເຄິ່ງອາຍຸຄົນ 30 ປາຍ. ໄປ ບັດນີ້ເດີນທາງຕໍ່ທຸກຄົນເອີຍ. ໂອ້ ເລິກໆມາເຢັນທຸກຄົນ ເຢັນໆໜາວໆນະ. ໂອ້ ວ່າຊິໄປຮອດຖຽງ ໄປບໍ່ຮອດຊ້ຳທຸກຄົນເອີຍ ເມື່ອຍແຮງຫຼາຍ. ພັກຜ່ອນກ່ອນ ຍັງອີກບໍ່ໄກທຸກຄົນ ປະມານ 2 ຫຼັກກໍຮອດແລ້ວຖຽງນາເຮົາ. ແຕ່ວ່າຍ່າງບໍ່ໄຫວ ເທິງຢາກນອນ ເທິງປວດຂາ ເທິງປວດໂຕ. ປວກຫຍ້ຳທຸກຄົນເອີຍ ທີແລກວ່າຊິນອນຢູ່ນີ້ພັກຜ່ອນນະ ຈຳເປັນຊິໄດ້ເມືອຖຽງນານ້ອຍເຮົາຄືເກົ່າ. ໂອ້ ປວກເຮັດຂະໜາດ ນຶກວ່າອີ່ຫຍັງໄຕ່ຕົນໄຕ່ໂຕ ແທ້ໆແມ່ນປວກ. ໄປ ບາດນີ້ ໄປ ເປົາໆ ແລະ ມັນກໍຍັງຄວາມໄກດອກ ແຕ່ນີ້ໄປຫາຖຽງເຮົາ. ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍທຸກຄົນເອີຍ. ໂອ້ ວ່າຊິນອນຢູ່ລານຍົນ ນອນບໍ່ໄດ້ ປວກເຕັມເບິດຜ້າຫົ່ມແພປົກ. ຈຳເປັນໄດ້ເດີນມາຕໍ່ທຸກຄົນເອີຍ. ມາຮອດຖຽງເຮົາແລ້ວບາດນີ້ ມາຮອດແລ້ວກະ ບ່າວເປົາເພິ່ນກໍສຸມໄຟ ໄລ່ຍຸງໄລ່ຮີດຫັ້ນແຫຼະທຸກຄົນ. ມາກໍບໍ່ພໍ້ພານໃຫຍ່ຊ້ຳ ຢູ່ຖຽງນີ້ ຈັກເພິ່ນໄປພັກຢູ່ໃສ ກັບບ່າວສັນຍາ. ເຮົາມານຳທາງກໍໝານຢູ່ສອງແຕ້ມທຸກຄົນເອີຍ ໝານນົກນະ. ພໍອີເຫັນໂຕໜຶ່ງ ກະບໍ່ໄດ້ຍິງມັນ. ກຳລັງຕື່ນທຸກຄົນເອີຍ ຕື່ນແລ້ວກະ ບ່າວເປົາເພິ່ນກະສຸມໄຟຊິໜຶ້ງເຂົ້ານະ. ໂອ້ ມີແຕ່ຜູ້ສະຫຼົບສະໄຫຼ ພານວອງແຮ່ງຕື່ນນຳຫຼັງໝູ່. ຄົນຂີ້ຄ້ານ ຕື່ນນຳຫຼັງ ນອນຕໍ່. ຫັ້ນ ເອົ້າ ໜາວຂະໜາດ. ໜາວບໍ່? ນີ້ ໂຕເຮົາໝານມື້ຄືນນີ້. ໂອ້ຍ ລອງເບິ່ງກະບັງໃໝ່ ຈະມາຫາຍິງເລີຍ. ຟ້າຕາດພໍດີຟົງອອກເລີຍຄືນນີ້ ມັນແຫ້ງໂພດ. ມາງວດນີ້ນ້ຳກໍບົກເບິດແລ້ວ. ເບິ່ງຜັກພານມອງກ່ອນ. ໂອ້ ຜັກພານມອງນີ້ໃຫຍ່ຍາວເດີ. ໂຕນັ້ນເຈົ້າບົງຜັກອີ່ຫຍັງໃນພານ? ນານ້ອຍຫັ້ນໃດ. ກວດເຂົ້າມັດ. ໄຟໃສ່ເບິດໃນພານ. ມັດມັນຫຼາຍອີ່ຫຼີ. ມື້ນີ້ກະມອບໃຫ້ບ່າວເປົາ ມື້ນີ້ໜຶ້ງເຂົ້າໜຶ້ງນ້ຳ ແລ້ວກະເຮັດກັບເຂົ້ານະ. ກັບເຂົ້າເຮົາກະນົກຫັ້ນແຫຼະທຸກຄົນ ນົກເຂົ້າທີ່ນາຍພານທັບມື້ຄືນນີ້ ແລ້ວກະນົກນ້ອຍໂຕໜຶ່ງ ບ່າວເປົາເພິ່ນຕີເອົາ. ຊີມເບິ່ງກ່ອນ. ມີປາແດກ ຈັກຊິເປັນຈັ່ງໃດ. ແຊບຄືເກົ່າ. ນີ້ກັບເຂົ້າເຊົ້າເຮົາ ລາບນົກເຂົາທຸກຄົນເອີຍ. ຈ້ຳມັນກ່ອນ ເອົາຢູ່ຄຳນີ້ເລີຍ. ເອົາໄດ ເຈົ້າທີ່ເຈົ້າທາງ ເຈົ້າພູມັນ ເຈົ້າພູອາເລົາ ມາກິນເຂົ້ານຳກັນ ເຈົ້າກະຕິນພຸ້ນແຫຼະ. ເຈົ້າທີ່ເຈົ້າທານ ເຈົ້າປ່າເຈົ້າເຂົາ ນີ້ ມາຂໍກິນຂໍຢາກໄດ ມາຂໍພັກຂໍເຊົາ ໃຫ້ໂຊກໃຫ້ໝານ ໄປຢາມກັບຫຼັກ ໃຫ້ຖືກ ກໍໃຫ້ຖືກບັກທອກໄດ. ມາ ມາ ທຸກຄົນ ກິນເຂົ້າເຊົ້ານຳກັນ ກໍຄືລາບນົກເຂົານະທຸກຄົນເດ້. ເບິ່ງ ຄຳໃຫຍ່ໆ. ແຊບທຸກຄົນ. ຄຳບໍ່ໃຫຍ່ຄືຄຳເຂົ້າພານມອງດອກ ຄຳເຂົ້າພານມອງຕົກໃສ່ຫົວເດັກນ້ອຍກໍຕາຍ. ເຂົ້າກໍໜຽວຂະໜາດ ໂພດເນາະ. ຄັນອຸ່ນອີກເທື່ອໜຶ່ງນີ້ກິນບໍ່ໄດ້. ຂະໜາດວ່າອຸ່ນເທື່ອດຽວເດ້ນີ້ ໜຽວເລີຍ ມີແຕ່ຈີ່ເຂົ້າ. ພານມອງຍັງບໍ່ທັນມາ ນຳໄກ່ປ່າໄປເລີຍ. ກັບໜູຍັງບໍ່? ຍັງຢູ່ຕິ. ພໍດີເລີຍມື້ແລງ ຈີ່ເຂົ້າໃສ່ ເພາະວ່າແຖວນີ້ມັນແລ່ນຫຼາຍ ເນາະ ແມ່ນບໍ່? ແມ່ນຢູ່. ໄປ ບາດນີ້ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິໄປຫາເບິ່ງກັບຫຼັກກ່ອນທຸກຄົນເດ້. ບໍ່ໄດ້ຢາມເຫິງເດ້ ວ່າຊິຢາມຊ່ວງກ່ອນກະໝານແລ້ວກໍລົງເລີຍ ກໍເລີຍບໍ່ໄດ້ຢາມ. ມັນກໍຖືວ່າມາປ່າ ເຮົາກະຊິມາງວດດຽວນີ້ແຫຼະທຸກຄົນເອີຍເນາະ ເພາະວ່າເຮົາກັບເມືອນີ້ ເຮົາກະຊິເຂົ້າສູ່ງານພານທ່ຽງນະ ງານແຕ່ງພານທ່ຽງນະ ເຮົາກະຊິບໍ່ໄດ້ມາພຸ້ນແຫຼະ. ງານແຕ່ງເພິ່ນແລ້ວ ເພິ່ນຈັ່ງຊິໄດ້ມາອີກເທື່ອ. ພານມອງເພິ່ນກໍຍັງບໍ່ທັນມາຊ້ຳ ໄປລັດຕັ້ງແຕ່ເຊົ້າໆ ເພິ່ນນຳໄກ່ປ່າໄປເລີຍ. ເຂົ້າກໍກິນກ່ອນເພິ່ນ ເພິ່ນມານຳຫຼັງກໍກິນນຳຫຼັງ ເພາະວ່າຖ້າເຮົາຢູ່ສວຍມັນກະຮ້ອນແດດນະ. ຄືໄປມື້ນີ້ກະໄປກັບເປົາໆທຸກຄົນ ເພາະວ່າເຮົາກໍໄປໃສ່ນຳກັນກັບເພິ່ນແຫຼະ ແຖວເຫີບພຸ້ນແຫຼະ ກັບຫຼັກເຮົາ. ຫຼັງຈາກເຮົາບໍ່ໄດ້ມາເຫິງ ໂອ້ຍ ຮອຍໝູຍ່າງນຳທາງເລີຍ ຂ້າງຖຽງເຮົາເລີຍທຸກຄົນ. ນີ້ຮອຍໝູ ໂອ້ ຍ່າງໄປພຸ້ນເລີຍ ຍ່າງນຳທາງເປີມໆເລີຍ. ໂອ້ ນີ້ຮອຍແມ່ມັນ ໝູແມ່ລູກອ່ອນ. ນີ້ ໂອ້ ເພິ່ນຮອຍເປັນໝຸ່ນເລີຍ ຊິແມ່ນຄືນນີ້ບໍ່ຈັກທຸກຄົນເອີຍ. ນີ້ ມັນຊິລົງເລ່ນຮ່ອງຖ້ຳ ໜ້າຖ້ຳມືດນີ້ແຫຼະນີ້ ນີ້ຮ່ອງໜ້າຖ້ຳມືດຢູ່ນີ້. ມາຫາກິນໜ້ານີ້ກະ ແຖວໆນີ້ກະບໍ່ຢາກເປັນຕາຢູ່ເລີຍທຸກຄົນເອີຍເນາະ ຈັກເປັນຈັ່ງໃດ. ບໍ່ຄືໜ້າຝົນ ໜ້າຝົນນີ້ກະຢູ່ແຖວນີ້ຖືວ່າໂອເຄ ຄືວ່າມ່ວນນະ. ຖ້າວ່າຍາມນີ້ ໂອ້ຍ ໄປໃສມາໃສກໍຄຶດເງາະທຸກຄົນເອີຍ ຊິອອກໄປລ່າກໍດີ. ເບິ່ງ ເຂົ້າມາຢູ່ບໍ່? ໂອ້ ມັນບໍ່ເຂົ້າມາຊ້ຳທຸກຄົນເອີຍ. ຍັງຄືເກົ່າ ບໍ່ທຳງານທຸກຄົນ. ບໍ່ເຫັນຮອຍມັນເຂົ້າມາເລີຍ. ປົກມັນອີກກ່ອນ. ໄປລຸ້ນຫຼັງໃໝ່ທຸກຄົນ. ໂອ້ ຖ້ຳ ຖາມມັນເຢັນບໍ່ເຢັນ. ໂຕນີ້ຊິແມ່ນຖ້ຳຮ້ອນນະ ໂຕນີ້ ມີແຕ່ຂີ້ມັນແຖວນັ້ນ. ໂອ້ ມັນມາກິນໜໍ່ໄມ້ໂຈ້ທຸກຄົນເອີຍ. ໂອ້ຍ ຫົນຖີບເບິດ ມັນດູດກິນຮາກໜໍ່ໄມ້ນະ. ນີ້ ນີ້ ໂຕໝາກແຕ້ເດ້ນີ້ທຸກຄົນເອີຍ. ມັນເຂົ້າມາກິນ ປະມານ 2 ວັນນະ ມາກິນ. ແຕກແຕນເບິດແຕ່ນະ ມັນ ໂອ້ ມັນເຮັດພຸ້ນ ພຸ້ນ ມີແຕ່ໝູເຮັດທຸກຄົນ. ໂອ້ ນີ້ຮອຍມັນເດັ່ນ ມັນເຂົ້າໄປຫາກັບດັກນາຍພານນີ້ ນາຍພານໃສ່ກັບດັກຢູ່ຕໍ່ໜ້າເຮົາ. ນີ້ ມີແຕ່ຮອຍມັນກິນເບິດ ມັນຫາເລາະກິນໜໍ່ໄມ້ໂຈດນະ. ໂອ້ ມີແຕ່ຮອຍໝູເດັ່ນເບິດແຖວນີ້ທຸກຄົນ. ໂອ້ ແຕ່ໄກ່ຂີ້ເຫຍ ມັນບໍ່ທ່ຽວຕາມທາງທຸກຄົນ. ກັບດັກນາຍພານ ບໍ່ຕ້ອງຖົມຈົນເບິດ. ເອົາ ກໍຊິໃສ່ໄວ້ນີ້ຄືເກົ່າທຸກຄົນເອີຍ. ທີແລກວ່າຊິກູ້ມັນນະ ເພາະວ່າມື້ນີ້ເຮົາກໍລືມພ້າລືມມີດ ກໍເລີຍຊິປະໄວ້ນີ້ກ່ອນ ມື້ໜ້າຈັ່ງຊິກູ້ມັນໃໝ່. ເອົາ ຍັງສາມຫຼັງທຸກຄົນ ໄປລຸ້ນກັນຕໍ່ບາດນີ້. ພຸ້ນແຫຼະ ຢູ່ເຫີບພຸ້ນ ສາມຫຼັງກໍດີ ແຖວຊາຍຮ່ອງນ້ຳນະ ທີ່ເຮົາໃສ່ແຖວເຫີບ. ຮອຍໝູກິນໝາກໄຮທຸກຄົນເອີຍ ແປນເບິດ ມັນເດັ່ນເນາະແຖວນີ້ ເທິງໄກ່ເທິງໝູນະ ເທິງຮ້ອນພ້ອມເດ້ ນາຍພານຄິດວ່ານີ້. ເປັນຈັ່ງໃດລະ ມາທ່ຽວຢູ່ບໍ່? ໂອ້ ມັນບໍ່ມາຊ້ຳ. ຍັງຄືເກົ່າທຸກຄົນເອີຍ ນີ້ ບໍ່ມາທ່ຽວຊ້ຳ. ເອົ້າ ກໍຊິໃສ່ໄວ້ບ່ອນນີ້ຄືເກົ່າທຸກຄົນເອີຍ ມີແຕ່ວ່າໄປລຸ້ນຫຼັງໃໝ່ນະ. ຖືວ່າໝູນີ້ມັນກໍຍ້າຍໄປບ່ອນອື່ນນະ ນັ້ນແຫຼະ ນານໆມັນຈັ່ງຊິມາອີກເທື່ອໜຶ່ງ ເພາະວ່າເຂດນີ້ເຂດມັນເດັ່ນ ມັນກິນຢູ່ແລ້ວທຸກຄົນເອີຍ. ເຮົາກໍຊິພຸ້ນແຫຼະ ລົງຊາຍຮ່ອງ ຢູ່ຮ່ອງຍັງສອງຫຼັງນະ. ໝູທຸກຄົນ ໂອ້ຍ ມົວແຕ່ກະຈອບກະແຕ່ທຸກຄົນ ໝູໂຫຼດອອກ ຕື່ນໝູເບິດອົງໜຶ່ງ. ນີ້ ມັນແລ່ນມາທາງນີ້ ຈັກຊິໄປທາງໃດບາດນີ້. ໂອ້ ໝູເທາະຫຼາຍ ກຳລັງວ່າຊິໃຫ້ບ່າວເປົາຍິງກະແຕນະ ນາຍພານກໍສ່ອງເບິ່ງຢູ່ດອກທຸກຄົນເອີຍ ແຕ່ກໍບໍ່ເຫັນມັນ ມັນຢືນອັກນະ. ນີ້ມັນແລ່ນມາທາງນີ້ ຈັກໄປທາງໃດ ສົງໄສແລ່ນລົງຮ່ອງພຸ້ນເອີຍ. ຂ້ອຍກໍສ່ອງເບິ່ງມັນ ເບິ່ງກະແຕໄປ ເຫັນຢູ່ດອກ ຂະມຸຂະມຸ ມັນກໍຄິດວ່າຂອນໄມ້. ໂອ້ ຄິດວ່າເປັນເພິ່ນ ຂອງມັນນະ ມັນເປັນອຸ້ມ. ໂອ້ ແຕ່ເສຍດາຍ ເຫັນແຕ່ກະແຕນະ ແດກໆໆ ເຂົາວ່າຊິ ອູ້ ອອກມາທາງ ໂອ້ ແຕ່ເສຍດາຍເນາະ. ໂອ້ ໄປ ໄປ ໄປຢາມກັບຫຼັກເນາະ. ໂອ້ຍ ທຸກຄົນ ຈັກເລືອດອີ່ຫຍັງ ກິນໝາກຫຍັງວະ ກິນໝາກພັບທຸກຄົນ. ນີ້ເລືອດພຸ້ນ ຍ້າຍມາແຕ່ພຸ້ນເລີຍເລືອດ. ໂອ້ ຢ່າງຫຍັງວະ ພຸ້ນໃດມາແຕ່ພຸ້ນໃດຢ່າງ ຈັກຢ່າງອີ່ຫຍັງ. ໂອ້ ກັບຫຼັກເຮົາທຳງານທຸກຄົນເອີຍ ບໍ່ຢູ່ທຸກຄົນ ບໍ່ທັນມັນນະ. ໂອ້ ຕາເສຍດາຍ ນີ້. ໂອ້ ມັນຄືບໍ່ທັນວະ ໃບຕອງມັນຫຼາຍບໍ່? ໜ້າເສຍດາຍຈິບຫາຍທຸກຄົນ ຊິແມ່ນໝູໂຕມັນຕື່ນເຮົາຫວ່າງໜຶ່ງນີ້ທຸກຄົນເອີຍ. ໂອ້ ນາຍໆໆ ຖືວ່າບ່ອນນີ້ເຮົາໃສ່ນີ້ລອຍເລີຍນະທຸກຄົນເອີຍ ເພາະວ່າມັນຍ່າງເດັ່ນ. ໂອ້ ນີ້ຮອຍມັນ ນີ້ໆໆ ຮອຍມັນນີ້ ຫຼັງຈາກມັນເຕັ້ນອອກຈາກກັບຫຼັກເຮົານະ. ໂອ້ ມັນໄປພຸ້ນເລີຍ. ນີ້ ຮອຍອີແດງກໍມີທຸກຄົນ ນີ້ ອີແດງກໍມີ ອີແດງກໍລົງ. ເອົາ ເຮົາກໍຊິຫາຫາງໄວ້ກ່ອນບັດນີ້ ຈັກຊິຫາງມັນໄດ້ດອກ. ໂອ້ ມີດພ້າກໍບໍ່ໄດ້ເອົາມາ ໃສ່ບ່ອນໃໝ່ອີກເບິ່ງ. ເພິ່ນຕັ້ງຄວາມຫວັງໜ້ອຍດີໃດບ່ອນນີ້. ມັນກໍຄິດຢູ່ເນາະ ເພາະວ່າມັນເປັນທາງມັນທ່ຽວເດ້. ແຕ່ວ່າມັນເປັນດິນຊາຍເນາະ. ເອົາມືເຂົ້າໄປ. ເຮັດນ້ຳໃສ່ແທນ ນີ້ຄືກັນ. ໄປແດ່ ແຕ່ວ່າມັນເປັນຂີ້ດິນຊາຍນະ. ຖ້າວ່າເປັນດິນແຂງ ດິນອີ່ຫຍັງນີ້ ຄືວ່າເຮົາກະຊິຫ່າງຄືນບໍ່ໄດ້ທຸກຄົນເອີຍເນາະ. ເອົາ ລໍລຸ້ນກັນອີກຕໍ່ໄປ ຍັງອີກຫຼັງໜຶ່ງນະ. ໂອ້ ກະເສຍດາຍໂຕນີ້ ມັນກະລົງມາຫຼິ້ນຄືເກົ່າ. ແຕ່ວ່າບໍ່ໄປຫາກັບຫຼັກເຮົາ. ໂອ້ ນ້ອງໂຕມັນແໝ້ໄປຈົນອັນນີ້ເບິດລະ. ງານດອກເດ້ ສອງຫຼັງນີ້. ຍັງບໍ່ທັນທຳງານທຸກຄົນ. ນີ້ບ່ອນມັນແໝ້ກັບຫຼັກເຮົາກໍໃສ່ຢູ່. ນີ້ໝູມັນເດັ່ນແຕກແຕນເບິດແຖວນີ້. ຫຼັງນີ້ນາຍພານກໍຊິໃສ່ໄວ້ນີ້ຄືເກົ່າທຸກຄົນເດີ ຫາວ່າມັນລືມມາທ່ຽວມາອີ່ຫຍັງເນາະ. ແລະເຮົາກໍຊິເລາະເມືອຖຽງນາເຮົາຄືເກົ່າ ຫາເບິ່ງຕົ້ນໝາກໄມ້ໝາກຕອກໄປເລີຍ. ໂອ້ ໜອງນີ້ເນື້ອກໍລົງດີເດ້ທຸກຄົນ. ນີ້ ຮອຍໝິ່ນຮອຍຫອນນີ້ລົງທຸກຄົນເອີຍ. ໂອ້ ມີແຕ່ຮອຍໝິ່ນເດ້ ນີ້ ຮອຍເຫັນຮອຍໝິ່ນ. ຊິແມ່ນທາງມັນລົງມາເນາະ ເນາະ. ໝູກະເດັ່ນທຸກຄົນເອີຍ. ພີ້ ຮອຍໝິ່ນມັນເດັ່ນ. ນີ້ຮອຍໝິ່ນ. ໂອ້ ມານັ່ງນີ້ໄດ້ທັບໂລດເດ້ມື້ແລງນີ້. ຮອຍນົກຮອຍໄກ່ມີເບິດ. ແລະເຮົາກໍຊິເລາະກັບຖຽງເຮົາ ຫາເລາະເບິ່ງບ່ອນເນື້ອມັນເລາະເດັ່ນ ຫຼືວ່າມັນລົງກິນນ້ຳກິນໃນນະທຸກຄົນ ຫຼືວ່າມັນກິນໝາກໄມ້ເນາະ. ຫຶ ໝູບໍ່? ໂອ້ ໝາກໄມ້ທຸກຄົນ ເຮົາບໍ່ຮູ້ວ່າອີສັງເຂົາກິນນະ. ນີ້ໝາກມັນ ໝາກກະອອມທຸກຄົນເອີຍ. ຮະ ບັກພັບ ລືມວ່າໝາກກະອອມ ບັກພັບນະທຸກຄົນ ເວົ້າຜິດເມື່ອກີ້ນີ້. ໂອ້ ອີ່ຫຍັງເດກິນ ກະຮອກເລີຍ. ໂອ້ ຮອຍໝູລົງມາ ຊິແມ່ນໝູຫັ້ນແຫຼະກິນທຸກຄົນເອີຍ ຄັບ ແຕ່ວ່າຈັກມັນຊິກິນເຫິງກິນສາ ຮອຍມັນລົງມາທາງພູມັນ ເຫັນຮອຍໝູຖອກຕົວດຽວນີ້ ມັນກໍຊິມາເລັມກິນຫັ້ນແຫຼະ. ນີ້ຮອຍໝູ ນີ້ຮອຍມັນຫຍ້ຳນີ້. ກະຮອກກໍເຂົ້າແລ້ວນີ້ທຸກຄົນ. ນາຍພານຄິດວ່າກະຮອກນີ້ມັນຫຍ້ຳນ້ອຍໆ ນ້ອຍໆ ໝຸ່ນໆ ໝຸ່ນໆ. ໄປ ຮອຍໝູກໍເລີ່ມມາລົງແລ້ວເດ້ທຸກຄົນ ນອກນ້ຳ ທັງຮອຍໝູຮອຍເໝັນນະ ຮອຍເໝັນມັນລົງ. ປີທີ່ແລ້ວນີ້ ໂອ້ ລົງຫຼາຍຂະໜາດເໝັນນີ້ ແມ່ນເບິດນີ້ ຮອຍເໝັນຮອຍຫອຍ ເຫັນກໍລົງທຸກຄົນ ບໍ່ເຫັນ. ມີແຕ່ວ່າຖ້າມື້ແລງເຮົາຈະມານັ່ງພົກນະ. ພານມອງມາແລ້ວບໍ່ດີ ພານມອງ ຫົວ ໂອ້ ໄປຢາມໃດກັບຫຼັກເຈົ້າ ຈັ່ງໃດ? ເມື່ອຍ ຂອງຂ້ອຍຫັ້ນທຳງານ ຕັ້ງແຕ່ມັນບໍ່ຍາກ ເສຍດາຍ. ບ່າວເປົາກະຈອບຍິງກະແຕ ກະແຕແລ່ນໄປບ່ອນໝູຢືນ ໝູແຕກ ຢູ່ເຫີບ ຂອງກະຕື່ນວ່າເປັນເຈົ້າຂອງ. ໂອ້ຍ ມັນຢືນສຸກຢູ່ໝູກະດີ. ບາດນີ້ກຳລັງຕື່ນແຕ່ນອນທຸກຄົນເອີຍ ຕື່ນແຕ່ນອນແລ້ວກະຊິຫາລົງຢາມເບິ່ງມອງກ່ອນ ຈັກຊິຖືກບໍ່ຖືກ. ກິນເຂົ້າແລງແລ້ວກະຊິພຸ້ນແຫຼະ ໄປຫານັ່ງຕົ້ນໄມ້ຕົ້ນຕໍກ່ອນບາດນີ້. ໂອ້ ຊິເອົາຫຍັງວ່າໃສ່ ອັນນີ້ແຫຼະ. ຟ້າຮ້ອງບໍ່? ຟ້າເລີ່ມຮ້ອງແລ້ວເດ້ທຸກຄົນເອີຍ ບາດນີ້. ສະເພາະອາກາດມັນແປປວນມື້ເຊົ້ານີ້. ໃສລະ ເປັນຈັ່ງໃດມອງເຮົາເບິ່ງ? ບໍ່ຖືກ. ຕົວໜຶ່ງກໍບໍ່ຖືກເນາະ ໃສ່ເລິກໂພດບໍ່? ບໍ່ຖືກພໍໂຕນີ້ ຖືກແຕ່ໃບຕອງ. ໂອ້ ພຸ້ນຕົວໜຶ່ງຢູ່ແຈພຸ້ນ. ໂອ້ ນີ້ເດ້ຕົວໜຶ່ງ ວ່າຊິເອົາ ພໍໄດ້ຍົວະເຂົ້າລົງທ້ອງ. ຟ້າກໍເລີ່ມຮ້ອງແລ້ວເດ້ທຸກຄົນເອີຍ. ວ່າຊິເອົາ ວ່າຕິ ສາມຄົນຊິໄດ້ສາມໂຕນີ້ ເປັນໄປໄມ່ໄດ້ເລີຍ ໄອ້ໜູເອີຍ. ໂອ້ຍ ຖັງອີ່ຫຍັງແຫຼະ? ຖັງອີ່ຫຍັງຢູ່ແຈ? ຖັງບໍ່ ຫຼືໄມ້? ກໍນີ້ແຫຼະ ມອງສອງຫຼັງ. ອຶບ ໂອ້ ເຂົາວ່າຖັງ ແມ່ນ ກໍຄໍກາງນ້ຳຂຶ້ນເລື້ອຍໆ. ນີ້ ໄດ້ປາສີ່ໂຕກັບຫອຍ ຫອຍຊິຕົ້ມຈີມເບິ່ງ. ເບິ່ງ ໂອ້ຍ ປີ້ງປາກໍປີ້ງປາສີ່ໂຕ ຜູ້ໄລ່ກິນສອງ ຜູ້ຊື້ກິນຜູ້ລະໂຕເດີ. ນີ້ ໂອ້ຍ ເບິ່ງກັບເຂົ້າເຮົາທຸກຄົນເອີຍ. ອັນນີ້ມາຢູ່ຖຽງນີ້ກໍຢາກອຶດແດ່ເດ້ທຸກຄົນເນາະ. ນີ້ ຖ້າວ່າເຮົາລູໄປໃສ່ນີ້ກໍບໍ່ໄດ້ອຶດດອກ ເພາະວ່າປູປານານ້ຳນີ້ຫຼາຍໃນຮ່ອງໂຕນີ້ທຸກຄົນ. ແຕ່ວ່າເຮົາກໍບໍ່ມີເວລາໄປໃສ່ນະ. ມາກິນເຂົ້ານຳກັນທຸກຄົນ. ກິນເຂົ້າແລງນະ ກິນເຂົ້າກິນນ້ຳແລ້ວ ເຮົາກໍຊິໄປຫານັ່ງຕົ້ນໝາກໄມ້ຄືເກົ່າມື້ນີ້ ນັ່ງໜອງນ້ຳແດ່. ອັນເດ ເຫັນພານມອງມັກກິນແຈ່ວ ເອີ ເອົາແຈ່ວມາ. ເອົາຊະ ເອົາມາພີ້ ພານທອງບໍ່ມັກ. ເຜັດ ແຈ່ວຫຍັງຄືເຜັດ? ບໍ່ຢາກຮູ້ບໍ່? ເມຍຕຳແລ້ວກໍດ່າ ມາຫາຂົ້ວຫາລວກ ມຶງໄປພູຍັງສໍກູວ່າ ມັນກໍເຜັດ. ເຫັນບໍ່ ເຂົາວ່າປູກໝາກປີກຫັ້ນ ຖ້າຢາກໃຫ້ເຜັດຫັ້ນດ່າເອົາ. ເນາະ ໄດ້ປີ້ງຂຶ້ນມາໂຕໜຶ່ງ ພານມອງເກືອບຊິບໍ່ກິນເຂົ້າ. ມັນແຮງດີຍາມຝົນຕົກໃໝ່ໆ ມັນແຫຼວ ຕີນທ້ອງຫັ້ນເຍືອງ ມັນຂຽວ. ເປັນຂອບແດງໆບໍ່ ຕົວໃຫຍ່ເນາະ ປີ້ງຫອຍ ໂອ້ຍ. ຖ້າຢາກໃຫ້ມັນແຂງບໍ່ຍາກ ເອົາເກືອໃສ່. ໂອ້ ເຂົ້າຫຼາຍອີ່ຫຼີເນາະ. ມື້ແລງນີ້ແຫຼະຊິໄປກິນ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.